ນີ້ແຫຼະພີ່ນ້ອງ ມັນເສຍກຽດສັກສີເດ້ ຄັນຈະເວົ້າແນວບໍ່ຖືກນີ້ນະ ແລະມັນສ້າງຄວາມສັບສົນ ມັນສ້າງຄວາມວຸ່ນວາຍ. ຖ້າເຈົ້າບໍ່ມີຄວາມສາມາດທີ່ຈະຕໍ່ສູ້ ເຈົ້າກໍໄປຫາກິນຊະ ໄປນອນເຝົ້າບ້ານຊະ. ເລື່ອງສ່ວນຕົວຂ້າພະເຈົ້າເປີດເຜີຍຂຶ້ນມານີ້ ຂ້າພະເຈົ້າຖາມຄົນຢູ່ແວນຄູເວີ ເຂົາບອກມານີ້ນະ ຫ້ວຍ ທ່ານເສຍຫາຍເດ້ ຄັນຂ້າພະເຈົ້າເວົ້າໄປນະ. ຂ້າພະເຈົ້າສືບຮອດປະຫວັດທ່ານເດ້ ບໍ່ແມ່ນທຳມະດາເດ້ພີ່ນ້ອງ. ຄັນຂ້າພະເຈົ້າເຮັດນີ້ນະ ຢ່າເດ້ ຢ່າໃຫ້ຂ້າພະເຈົ້າເປີດມາເດີ ທ່ານແຫຼມທອງເດີ. ເຮົາບໍ່ຢາກຜິດກັນ ມີແຕ່ເຕືອນຊື່ໆ ເຕືອນຊື່ໆ ໃຫ້ຂໍໂທດຊະ ຍຸຕິຊະ. ໄປວ່າຂ້າພະເຈົ້າດອນວິກວ່າຊັ້ນ ສຸນທະລາວ່າຊັ້ນ ນາງບີຊີວ່າຊັ້ນ. ບໍ່ຮູ້ຈັກວ່າເປັນລາວແດງຫຼືບໍ່ເປັນແລ້ວ ມັນໄປພ້ອມບັກເສືອ. ຂ້າພະເຈົ້າກໍວ່າ ຄັນເປັນແນວນັ້ນກໍຊິແມ່ນຫຍັງ? ມັນມາເຮັດມັນຂຸ່ນເດ້ ມາກວນນ້ຳໃຫ້ຂຸ່ນຕິ ແມ່ນບໍ່ລະ? ຖືວ່າມາກວນນ້ຳໃຫ້ຂຸ່ນໃດ໋. ກ່ອນຊິກ່າວຫາ ກ່ອນຊິເວົ້າຫຍັງຫັ້ນນະ ຄິດດີແລ້ວບໍ່ວ່າບັກເສືອມັນໄດ້ເຮັດຫຍັງກ່ອນ? ຂ້າພະເຈົ້າບໍ່ຈັກໂຄດບັກເສືອດອກ ບອກແທ້ ໂຄດພໍ່ໂຄດແມ່ມັນຊິເປັນຄົນຫຍັງ ຂ້າພະເຈົ້າບໍ່ຈັກ ຂ້າພະເຈົ້າບໍ່ໄດ້ໄປກ່ຽວຂ້ອງ. ແຕ່ໃນເມື່ອມັນເວົ້າເຖິງພວກເຮົານະ ໃນເມື່ອມັນໂຈມຕີພວກເຮົານະ ຂ້າພະເຈົ້າຈຶ່ງໄດ້ຕອບໂຕ້ໃດ໋ ທ່ານແຫຼມທອງ. ຊື່ວ່າແຫຼມກໍຄືຊິປູ້ ຄືຊິມີປັນຍາຢູ່ ບໍ່ປູ້ປານນັ້ນຕິບໍ? ຮູ້ຈັກວ່າຫຼານຕົວເອງທຳຊົ່ວນີ້ແໝ ວ່າເປັນຄົນຂະຫຍັນທຳງານວ່າຊັ້ນ. ສະບາຍດີທ່ານປະດິດ. ເປັນຄົນຫາກິນສຸດຈະລິດວ່າຊັ້ນ ເປັນຄົນມີສັນຊາດວ່າຊັ້ນ ເປັນຄົນຮ້ອງເພງດັງວ່າຊັ້ນ ເປັນນັກຮ້ອງດັງຜູ້ໜຶ່ງວ່າຊັ້ນ. ມາຖືກກ່າວຮ້າຍທຳລາຍຈາກພວກເຮົານີ້ນະ ວ່າຊັ້ນ ພີ່ນ້ອງເອີຍ. ແຫຼມທອງ ຟັງຢູ່ບໍ່ດຽວນີ້ນະ? ຫຼືວ່າເສຍສະຕິປັນຍາບ້າໃບ້ໄປແລ້ວ? ບໍ່ຈັກຜິດຈັກຖືກຫວາ? ໂອ້ຍ ມັນພວກດຽວກັນ ກໍຄືກັນກັບພວກຢູ່ໃນລາວປັດຈຸບັນນີ້ແຫຼະ. ຄັນລູກຫຼານຕົວເອງເຮັດຫຍັງບໍ່ຜິດ ຄັນຜູ້ອື່ນເຮັດນະຜິດເບິດ. ເຫັນແຕ່ໂທດຜູ້ອື່ນ ບໍ່ເຫັນໂທດໂຕເອງ. ເຫັນບໍ່ລະ? ຊິປົກປ້ອງເອົາ ຊິເປັນຫຍັງກໍຕາມ ຊົ່ວກໍຢ່າເປັນຫຼານກູ ວ່າຊັ້ນເດ. ບັດເຮັດໄປເຮັດມາແລ້ວ ຫຼານບໍ່ໄດ້ເປັນຫຍັງ ເຂົ້າໂຮງໝໍກໍບໍ່ໄດ້ເຂົ້າ ວ່າຊັ້ນເດ ເຂົາເວົ້າໃດ໋ ຍັງມາໂພສດ່າຄົນອື່ນຢູ່. ແມ່ນລຸງ ຂ້ອຍກໍໄດ້ເຕືອນໄປແລ້ວ ວ່າຊັ້ນ. ອັນນີ້ແຫຼະ ເຮັດຈັ່ງຊັ້ນມັນບໍ່ຖືກ ມັນສ້າງຄວາມສັບສົນ. ຈະເຕືອນເດີ ເຕືອນສະໝອງເຈົ້າໄວ້ ແຫຼມທອງ. ເຖົ້າຢ່າເຖົ້າຊື່ໆ ເຖົ້າໃຫ້ຕຶກຕອງພິຈາລະນາກ່ອນຊິເວົ້າ. ບໍ່ແມ່ນມີຊ່ອງເວົ້າແລ້ວເວົ້າ ຢາກເວົ້າແນວໃດແລ້ວເວົ້າ. ຫ້ວຍ ມັນບໍ່ແມ່ນໄດ໋ ແນວນັ້ນໄດ໋. ເຈົ້າຊິວ່າໃຫ້ໝູ່ແລ່ນໄປຊົນປີກທ່ານແຫຼມທອງເດີ ວ່າຊັ້ນ ໃນການຕໍ່ສູ້ນີ້ນະ. ເອົາເຟກນິວມາອອກນະ ເອົາເຟກນິວມາເວົ້າດ່າຄົນອື່ນ ເຂົາໃຊ້ເອໄອເຮັດ. ແລ້ວມັນເປັນແນວໃດລະ? ນີ້ພີ່ນ້ອງ ໃຫ້ຄິດຄັກໆເດີ. ຂ້າພະເຈົ້າຟັງແລ້ວ ຄລິບທ່ານແຫຼມທອງເວົ້ານະ ແຕ່ແນວໃດກໍຕາມ ພີ່ນ້ອງເຕືອນສະຕິໄວ້ຊື່ໆ ຄົນລາວນະ ເຕືອນສະຕິໄວ້ຊື່ໆ ພິຈາລະນາດີໆເນາະ. ອັນນີ້ເລື່ອງແຫຼມທອງ ເອົາໄວ້ນີ້ກ່ອນ ໂຈະໄວ້ນີ້ກ່ອນ. ຊິແມ່ນແຫຼະ ໃຫຍ່ຍ້ອນກິນເຂົ້າ ເຖົ້າຍ້ອນຫຼາຍປີເກີດດົນນັ້ນແຫຼະ ຊິແມ່ນຈັ່ງຊັ້ນຕິ. ແຫຼມທອງເວົ້າວ່າຫຼານເພິ່ນນອນໂຮງໝໍ ເຂົ້າຫ້ອງໄອຊີຢູ ເປັນຍ້ອນພວກເຮົາສາມຄົນ ເປັນຍ້ອນສຸນທະລາ ຍົກໜ້າຂ້າພະເຈົ້າຂຶ້ນມາອີກໄດ໋ໃນຈໍ. ເປັນຍ້ອນບີຊີ ເປັນຍ້ອນດອນວິກວ່າຊັ້ນ. ໂອ້ຍ ຄັນສາມຄົນນີ້ເວົ້າແຫຼະ ໃຫ້ມັນຕາຍໄດ້ແບບນັ້ນ ໃຫ້ບັກສອນໄຊ ບັກທອງລຸນເປັນແບບນັ້ນແຫຼະຕິ ໃຫ້ມັນອາມະພາດລົງແບບນັ້ນຕິ ໃຫ້ພວກລາວແດງເປັນແບບນັ້ນເບິດ ສາທຸ ຍໍມືພີ່ນ້ອງ ແມ່ນບໍ່ລະ? ຂ້າພະເຈົ້າບໍ່ໄດ້ເວົ້າແທ້ແນວນັ້ນນະ ດ່າໃຫ້ບັກຈູມມາລີຕາຍເດັກນ້ຳ ມັນກໍຍັງຕາຍໄປແລ້ວນະ ແມ່ນບໍ່ລະ? ສ່ອງແສງສະຫວ່າງນັ້ນແຫຼະ ແສງສະຫວ່າງຢູ່ອາເມລິການັ້ນວ່າຊັ້ນ. ອັນນີ້ແສງສະຫວ່າງຢູ່ການາດາ ມັນຢູ່ແວນຄູເວີແຖວນີ້ແຫຼະ ແຖວໂຄລັມເບຍບຣິຕານິກນີ້ນະ. ອັນນີ້ແຫຼະພີ່ນ້ອງ ດັ່ງນັ້ນຂ້າພະເຈົ້າກໍເຕືອນໄປແລ້ວ ຂ້າພະເຈົ້າກໍໂທຫາກີ້ແກ້ງປາຍ່າງໄປແລ້ວວ່າ ກີ້ ພວກເຈົ້າເປັນແນວໃດ? ກິນຢາຜິດຊອງແລ້ວບໍ່? ຂ້າພະເຈົ້າກໍບອກຈັ່ງຊີ້ເດ້. ລາວກໍບອກວ່າ ນ້ອງກໍບໍ່ຮູ້ນຳເພິ່ນ ນ້ອງກໍຖາມແລ້ວວ່າເພິ່ນເປັນຈັ່ງໃດ ລາວກໍວ່າຊັ້ນເດ້. ຂ້າພະເຈົ້າວ່າມັນບໍ່ແມ່ນສ່ອງແສງສະຫວ່າງໃດ ມັນມືດມິດເດ້ນັ້ນນະ. ອັນນັ້ນເຂົາວ່າມືດມິດ ໄມ່ຮູ້ມິດ ໄມ່ຮູ້ສັດຕູ ແຍກມິດສັດຕູໄມ່ໄດ້ ເຂົາຮ້ອງວ່າສ່ອງມືດມິດເດີ. ແຫຼມທອງຢ່າເປັນມືດມິດເດີ. ເອົາ ດັ່ງນັ້ນພີ່ນ້ອງມາເຂົ້າປະເດັນເລີຍມື້ນີ້. ເລື່ອງປະເດັນກໍແມ່ນວ່າ ພວກຄົນລາວທີ່ເປັນອົບພະຍົບ ລວມທັງແຫຼມທອງ ລວມທັງແຫຼມທອງທີ່ເປັນອົບພະຍົບມານີ້ ຄືວ່າມີຄົນລາວນອກຊ່ອງຫຼາຍຢູ່ລຸງ ມີຫຼາຍຢູ່ດອກ. ພວກທີ່ເປັນອົບພະຍົບມານຳກັນນີ້ນະພີ່ນ້ອງ ຫຼາຍຄົນກໍໜີຕາຍໄພການເມືອງເບິດ ເປັນໝື່ນເປັນແສນເປັນລ້ານພີ່ນ້ອງ ໜີໄພການເມືອງ. ຖ້າບໍ່ໜີໄພການເມືອງເຂົາບໍ່ເອົາ. ຖືກກ່າວຫາວ່າໜີໄພເສດຖະກິດ ເຂົາກັກໄວ້ 4-5 ປີໃນເມືອງໄທ, ກັກໄວ້ຢູ່ສູນໜອງຄາຍ, ກັກໄວ້ຢູ່ສູນນາໂພ, ກັກໄວ້ຢູ່ສູນອຸບົນ, ຊິເປັນໄຫ້ເປັນຮ້ອງ ເຂົາບໍ່ໃຫ້ອອກໜີມາຕ່າງປະເທດ ເພາະເຂົາກ່າວຫາວ່າ ຫຼັງປີ 1980 ໄປຂຶ້ນມາແລ້ວ ເຂົາຖືວ່າໜີໄພເສດຖະກິດ, ເຂົາບໍ່ຖືວ່າເປັນໜີໄພການເມືອງ. 5 ປີ 5 ປີຫຼັງຈາກລະບົບປະຕິວັດມັນຍຶດອຳນາດແລ້ວ 5 ປີນັ້ນ ຜູ້ໃດຢູ່ນັ້ນ ເຂົາຖືວ່າໜີເສດຖະກິດ, ເຂົາຖືວ່າໜີໄພການເມືອງຕັ້ງແຕ່ເລີ່ມຕົ້ນ. ແຕ່ທີ່ຈິງແລ້ວ ຄົນບໍ່ແມ່ນມັນຊິມາໄດ້ກັນໝົດ, ມັນຖືກຄວບຄຸມ, ມັນຖືກບັງຄັບ, ມັນມາບໍ່ໄດ້, ຊາຍແດນມັນປິດ, ມັນເຄັ່ງຄັດ. ກ່ອນ 75 ຫຼັງ 75 ບໍ່ດົນນັ້ນ ແມ່ນ 84 ເນາະ, ແຕ່ວ່າມັນເລີ່ມຜັກດັນແຕ່ 81 ພຸ້ນໃດ໋. ສູນນາໂພນີ້ປິດຕັ້ງແຕ່ 81 ສູນກັກກັນຜູ້ຕ້ອງຫ້າມເຂົ້າເມືອງຜິດກົດໝາຍເດ້ ຕັ້ງແຕ່ພຸ້ນ, ບໍ່ແມ່ນສູນອົບພະຍົບເດ້, ບໍ່ແມ່ນ refugee camp ເດ້. ເຂົາປິດສູນໜອງຄາຍ 84 ແມ່ນ 83 81 82 83 ເຂົາປິດ, ອຸບົນເຂົາກໍປິດ, ແຕ່ເຂົາກັກກັນມາຕັ້ງແຕ່ 81 ພີ່ນ້ອງ. ຂ້າພະເຈົ້າພໍດີເຂົ້າໄປແລ້ວເຂົາກັກກັນເລີຍ, ເຂົ້າສູນນາໂພເຂົາກັກກັນເລີຍ. ພວກເຮົາກໍໜີໄພການເມືອງມາຄືກັນແຫຼະ, ແຕ່ເຂົ້າສູນບໍ່ທັນ, ບໍ່ມີເງິນ, ບໍ່ມີເງິນຈ້າງ. ເພາະວ່າຊິເຂົ້າສູນນີ້ ເຂົາເອົາຄອບຄົວໜຶ່ງ 2,500 1,500 ຫາ 2,500 ເຂົາເອົາເງິນໃດ໋, ເຈົ້າໜ້າທີ່ໄທເອົາເງິນໃດ໋ພີ່ນ້ອງ, ເຮົາຕ້ອງເວົ້າຄວາມຈິງໃດ໋. ດັ່ງນັ້ນຂ້າພະເຈົ້ານີ້ບໍ່ໄດ້ເສຍເງິນ ເພາະວ່າບໍ່ມີເງິນຈັກບາດ. ດຣ. ສິດພາເຂົ້າ, ດຣ. ສິດລາວເອົາຄອບຄົວລາວມາຈາກທ່າແຂກ, ດຣ. ສິດທ່າແຂກ, ຂອບໃຈເດີເຈົ້າ ດຣ. ສິດເດີ. ຂ້າພະເຈົ້າຢາກຂອບໃຈທ່ານຢູ່ ແຕ່ວ່າຕິດຕໍ່ຫາທ່ານບໍ່ໄດ້. ຢາກໄປຢາມພຸ້ນແຫຼະ, ຄັນວ່າໄປຢາມໄດ້ຫັ້ນນະ. ຢາກຮູ້ຈັກວ່າທ່ານຢູ່ໃສ ດຣ. ສິດຫັ້ນນະ. ດັອກເຕີທີ່ເປັນໝໍຈາກທ່າແຂກວ່າຊັ້ນໄປ. ລາວເປັນຜູ້ຈ່າຍ 2,500 ຂ້າພະເຈົ້າເປັນຜູ້ພາລາວໄປ. ຂ້າພະເຈົ້າກໍເລີຍບອກກັບເຈົ້າໜ້າທີ່ໄທວ່າ ຂໍເຂົ້າພ້ອມດຽວກັນ, ຂໍເປັນເຄສດຽວກັນເຂົ້າໄປເລີຍ, ລົດຄັນດຽວ. ຂ້າພະເຈົ້າກໍແລ່ນໄປເອົາລູກເອົາເມຍມາເຂົ້າ. ປະທຸກສິ່ງທຸກຢ່າງໄວ້ເບິດ. ບໍ່ມີເຟສ ບໍ່ຈັກຊື່ ບໍ່ຈັກນາມສະກຸນລາວ ຊິຖາມຫຼານລາວ. ເພາະນາງໃຫຍ່ ນາງໃຫຍ່ເມຍທ້າວພັນນະເປັນຫຼານລາວ ຊິຖາມຢູ່ ຮູ້ຈັກກັນຢູ່ ເຂົາຢູ່ແຖວນະ ຢູ່ແຖວນີ້ແຫຼະ ມາສາຊູເຊັດ ໂລເວວນີ້ແຫຼະ ເຂົາຢູ່ແຖວນີ້ແຫຼະ. ດັ່ງນັ້ນແຫຼະພີ່ນ້ອງ ພວກທີ່ເປັນອົບພະຍົບມານີ້ ໜີໄພການເມືອງແທ້ພີ່ນ້ອງ. ຊິໜີມາ 85 ກໍໜີໄພການເມືອງຫຼາຍສ່ວນຫຼາຍ ເພາະວ່າມັນຖືກກັກຂັງໄວ້. ບາງຄົນກໍພຸ້ນ ເຂົາໄປຂັງໄວ້ອັນສູນສຳມະນາພຸ້ນ. ບາງຄົນກໍໜີບໍ່ໄດ້ ຄືຂ້າພະເຈົ້ານີ້ໜີບໍ່ໄດ້. ມັນເອົາເມຍໄວ້ ຄັນຜົວອອກມາສະຫວັນນະເຂດ ມັນເອົາເມຍໄວ້ ຄັນເມຍອອກມາ ມັນເອົາຜົວໄວ້. ໜີບໍ່ໄດ້ພີ່ນ້ອງ ມັນເປັນໂຕປະກັນແລ້ວເຮົານີ້ນະ. ອັນນີ້ແຫຼະ ດັ່ງນັ້ນ ການເປັນອົບພະຍົບມານີ້ດ້ວຍຄວາມຍາກລຳບາກ ໜີຫົວຊຸກຫົວຊົນ ໜີລົ້ມໜີຕາຍ. ມາຢູ່ສູນດຽວກັນກັບນ້ອງ USA ຫັ້ນແຫຼະ. ນ້ອງ USA ຕອນມານະປະມານ 7 ປີ 6 ປີ ຍັງຢູ່ໃນສູນນຳກັນນະ ຮູ້ຈັກກັນດີ. ເພິ່ນຍັງເປັນເດັກນ້ອຍຢູ່ຕອນນັ້ນ ລາວກໍຈື່ຈຳໄດ້ດີວ່າມັນທຸກມັນຍາກຫຼາຍປານໃດຢູ່ໃນສູນ ນ້ອງ USA ກໍໄດ້ ຮູ້ຈັກກັນດີເນາະ. ດັ່ງນັ້ນມັນໜີລອດລົ້ມລອດຕາຍ ມາຮອດເມືອງໄທກໍເຈີອີກພີ່ນ້ອງ. ມັນຂ້າມັນແກງ ຊິຢູ່ທຳມະດາບໍ? ພວກທີ່ມາສູນອຸບົນນັ້ນ 1980 ຫັ້ນນະ ເຂົາຖືວ່າເປັນການເມືອງຍັງໄດ້ໄປ ຄັນເຂົ້າອຸບົນໄດ້ໄປ ແຕ່ຄັນເຂົ້າມາໃຜຕົກນາໂພ ແມ່ນຄາໂລດ. ເຂົາກັກໄວ້ 5 ປີ ແຕ່ 80 ຮອດ 84 ແຕ່ 81 ເຂົາກັກໄວ້ 3-4 ປີຫັ້ນແຫຼະ ຈັ່ງເປີດໃຫ້ອອກ. ອັນນີ້ພີ່ນ້ອງ ດັ່ງນັ້ນພວກຄົນລາວ ລູກຫຼານລາວໃນປະເທດ ຫຼືວ່າຄົນລາວທີ່ຕົກມາຢູ່ໃນຕ່າງປະເທດແລ້ວ ຢາກເອົາໂຕລອດອີກແບບໜຶ່ງ, ຢາກຖືວ່າໂຕບໍ່ໄດ້ໜີໄພການເມືອງ, ຢາກຖືວ່າໂຕບໍ່ໄດ້ມີກ່ຽວຂ້ອງ, ຢາກປະຕິເສດ, ແຕ່ຕົວະອາເມລິກາໄປແລ້ວ. ເບິ່ງຊັ້ງໜຶ່ງ ອີຕາທຳລາວກຳລັງໄລ່ລ່ານີ້ກະ ມັນກະສົມຄວນຢູ່ໃດ໋ ຄັນຄືຄຶດຄັກໆແລ້ວນະ ລາວໄລ່ລ່າ. ຄັນເຈົ້າບໍ່ໄດ້ໜີໄພການເມືອງ, ເຈົ້າບໍ່ໄດ້ກ່ຽວຂ້ອງການເມືອງ ກໍກັບປະເທດລາວອະ. ພວກເຈົ້າກັບປະເທດເຈົ້າ. ດຽວນີ້ປະເທດເຈົ້າຈະເລີນແລ້ວ, ປະເທດເຈົ້າຮັ່ງມີແລ້ວ, ປະເທດລາວເຈົ້າດີແລ້ວ, ເມືອ. ບໍ່ຕ້ອງມາໃຫ້ອາເມລິກາສິ້ນເປືອງນຳອີກ. ເຂົາເຮັດ ມັນຈະເປັນບ່ອນຫັ້ນ. ພວກໜີໄພການເມືອງນີ້ ເຂົາຮັບຕ້ອນໄວ້ແລ້ວ. ເຈົ້າຕ້ອງຊື່ສັດຕໍ່ປະເທດຂອງເຂົາ. ແລະ ພວກເຮົາເຄື່ອນໄຫວການເມືອງນີ້ ເຄື່ອນໄຫວຮຽກຮ້ອງເສລີພາບ, ຮຽກຮ້ອງປະຊາທິປະໄຕ, ເຮົາກໍມີສິດອັນຊອບທຳ ພີ່ນ້ອງ. ຂ້າພະເຈົ້າເຄື່ອນໄຫວນີ້ກໍມີສິດອັນຊອບທຳ. ລັດຖະບານການາດາຄ້ຳປະກັນເລື່ອງສິດທິອັນຊອບທຳອັນນີ້, ອອກກົດໝາຍໃຫ້ເປັນ NGO ພາກຕໍ່ສູ້ດ້ານສິດທິມະນຸດ ແລະ ການເມືອງ, ເວົ້າການເມືອງໄດ້, ປະຊຸມການເມືອງໄດ້, ຕໍ່ສູ້ໄດ້, ຮຽກຮ້ອງໄດ້. ລັດຖະບານການາດາຢັ້ງຢືນໃຫ້ເປັນທາງການ. ບໍ່ແມ່ນເຮັດບໍ່ມີຈີ້ມີຂຸຍ, ບໍ່ແມ່ນເຮັດບໍ່ມີປີມີຂຸຍ. ພີ່ນ້ອງ ເບິດດຽວຊິເອົາມາໃຫ້ເບິ່ງ. ເຮັດດ້ວຍຫຼັກການພີ່ນ້ອງ, ເຮັດດ້ວຍຄວາມຖືກຕ້ອງ, ບໍ່ແມ່ນເຮັດບໍ່ມີປີມີຂຸຍໃດ. ລັດຖະບານການາດາຢັ້ງຢືນໃຫ້, ເປີດໂອກາດໃຫ້ພີ່ນ້ອງ. ມີເຈ້ຍມີສໍ ມີລາຍເຊັນຂອງລັດຖະບານ. ເຮົາເຮັດອັນຊອບທຳ ແລະ ຊິມາກ່າວຫາກັນໂລໆເລໆນີ້, ຊິມາເວົ້າໂລໆເລໆນີ້ ບໍ່ໄດ້ພີ່ນ້ອງ, ບໍ່ແມ່ນເລື່ອງເວົ້າຫຼິ້ນ. ການຕໍ່ສູ້ທາງການເມືອງນີ້ ເບິ່ງເອົາໂລດພີ່ນ້ອງ. ຈ້ຳຕາຈາກ Canada Corporation ເຫັນບໍ່ລະ?